ເອົາເບຍໃຫ້ ໃສ່ກະປ໋ອງນົມ ແລ້ວກໍຍັດເຂົ້າປາກເຮົາບໍ? ລະຫວ່າງອາຫານກິນກັບເຂົ້າກັບເບຍ ສິ່ງທີ່ມີຄວາມຈຳເປັນຕໍ່ຮ່າງກາຍແທ້ແມ່ນ ຂອບໃຈທີ່ໃຫ້ຄວາມຮ່ວມມື. ໃນບັນດາ 10 ປະເທດອາຊີຕາເວັນອອກສຽງໃຕ້ ສປປ ລາວ ການຂະຫຍາຍຕົວທາງດ້ານເສດຖະກິດ GDP ການຂະຫຍາຍຕົວຂອງ GDP ຕົກໄປຢູ່ອັນດັບແປດໃນ 10 ປະເທດ ຕົກໄປຢູ່ອັນດັບແປດ. ແຕ່ສິ່ງທີ່ພວກເຮົາໂດດເດັ່ນ ເຮົາໄດ້ແຊ້ມ ຄືເຮົາແຊ້ມນັກດື່ມປະຈຳອາຊີຕາເວັນອອກສຽງໃຕ້. ເຂົາສຳຫຼວດເບິ່ງວ່າປະຊາຊົນລາວໃນປີ 2015 ດື່ມເຄື່ອງດື່ມທີ່ມີທາດເຫຼົ້າຄືຄູ່ລະ 7.5 ລິດຕໍ່ຄົນຕໍ່ປີ. ວັນຄວາມຮັກກິນ, ບຸນພະເວດກິນ, ວັນແມ່ຍິງກິນ, ປີໃໝ່ລາວກິນ, ກຸດຈີນກິນ, ວັນເດັກກິນ, ວັນຄູກິນ, ເຂົ້າພັນສາກິນ, ບຸນບັ້ງໄຟກິນ, ເຂົ້າປະດັບດິນກິນ, ເຂົ້າສະຫຼາກກິນ, ບຸນອອກພັນສາກິນ, ຂຶ້ນເຮືອນໃໝ່ກິນ, ອອກກຳກິນ, ວັນໄຂ້ນ້ອຍກິນ, ວັນເກີດຕົນເອງກິນ, ວັນເກີດຜົວກິນ, ວັນເກີດເມຍກິນ, ວັນເກີດໝູ່ກິນ, ວັນຊາດກິນ, ວັນທິດກິນ, ບຸນທາດຫຼວງກິນ, ໝູມາຈ້າງກິນ, ໄປຢາມໝູ່ກິນ, ບັງເອີນພົບກັນກິນ, ບຸນບັ້ງໄຕກິນ, ບຸນບັ້ງເໜືອກິນ, ລຽກຊົງກິນ, ແກ້ເມື່ອຍກິນ, ເສັງໝູແນວເຮັດກິນ, ບຸນດອງກິນ, ງານດອງກິນ, ເກັບດູກກິນ, ວັນໝັ້ນກິນ, ຖືກເລກກິນ, ຜິດກັບຜົວກິນ, ຜິດກັບເມຍກິນ, ຜິດກັບແຟນກິນ, ວັນຖືກກັນກິນ. ອາກາດຮ້ອນກິນ, ວັນຫຼັງປີໃໝ່ລາວ 7 ວັນກິນ, ວັນສົມມາແມ່ກິນ, ເສັງຈົບກິນ, ເສັງຕົກກິນ, ເສັງເຂົ້າມະຫາໄລໄດ້ກິນ, ປ້ອງກັນບົດບໍ່ຜ່ານກິນ, ຮັບໃບປະກາດໃໝ່ກິນ, ໄດ້ວຽກໃໝ່ກິນ, ເງິນເດືອນອອກກິນ, ເງິນເດືອນຂຶ້ນກິນ, ອອກວຽກກໍຍັງກິນ. ສະຫຼຸບກອງປະຊຸມກິນ, ເຕະບານກິນ, ຕີດອກກິນ, ຕີມູນກິນ, ວັນສຸກກິນ, ວັນເສົາກິນ, ວັນອາທິດກິນ, ປ່ຽນຫວຍໄດ້ກິນ. ຊື້ໂທລະສັບໃໝ່ກິນ, ເລື່ອນຕຳແໜ່ງກິນ, ຕົກຕຳແໜ່ງກໍກິນ. ມັນຄຸ້ມ ມັນອົກໃຈ. ໄດ້ໂບນັສກິນ, ໄດ້ແຟນໃໝ່ກິນ, ອົກຫັກໃໝ່ກິນ, ວັນເຮັດພາເຂົ້າທິບກໍຍັງກິນໄດ໋, ເຮັດພາເຂົ້າທິບລົງວັດກິນ. ວັນເຮົາລ້ຽງໂຕ, ວັນໂຕລ້ຽງເຮົາ ມີອີກໃດ໋? ມື້ນີ້ເຮົາລ້ຽງໂຕ, ມື້ໜ້າໂຕລ້ຽງເຮົາ. ອາທິດໜຶ່ງເຮົາຊຸມແຊວກັນທ້າຍອາທິດ, ເພາະວ່າເງິນການຊື້ເບຍອາທິດຕາລາງຖືກຢູ່ 400,000 ແມ່ນບໍ່? ເອົາ 400,000 ມາຄູນ 1 ປີ ມັນອອກຢູ່ 4 ລ້ານ 8. ຖ້າຫາກວ່າເຮົາກິນແບບນີ້ຕໍ່ໄປ 10 ປີ, ເຮົາຈະເສຍເງິນຢູ່ 50 ລ້ານໃນການຊື້ແອລກໍຮໍ. ໂຕນີ້ແມ່ນຢູ່ໃນຂະບວນການໄວລຸ້ນກຳລັງລະບາດໜັກ. ຊວນກັນໄປເຂົ້າຮ້ານເບຍ, ກິນດື່ມມຶນເມົາແລ້ວ ເກີດອາລົມທາງເພດ. ໃນເມື່ອເກີດອາລົມທາງເພດ, ຮູ້ເທົ່າບໍ່ເຖິງການ, ບໍ່ຮູ້ຈັກວິທີປ້ອງກັນການຖືພາ, ໄປນອນນຳກັນ, ໄປມີເພດສຳພັນນຳກັນ, ເຮັດໃຫ້ມີລູກກ່ອນໄວອັນຄວນ. ບາງຄົນອອກໂຮງຮຽນຍ້ອນ ເພາະວ່າຫຍັງ? ລູກມັນທ້ອງໃຫຍ່ຂຶ້ນໄດ້ 3 ເດືອນ 4 ເດືອນ ເຮັດໃຫ້ເສຍອະນາຄົດຂອງຊາດ, ຮຽນກໍບໍ່ຈົບ. ໜັກໄປກວ່ານັ້ນ ໄອ້ນ້ອງຊາຍໃຈຂຶ້ນ, ບາງຄົນມີເງິນແດ່ ເຂົ້າໄປຮ້ານເບຍ ໄປຫຼິ້ນຕໍ່, ຫຼິ້ນຕໍ່ໄປນອນກັບຕົວທີ່ຕົວແດນ, ຕິດພະຍາດຕິດຕໍ່ທາງເພດສຳພັນ, ໜອງໃນ ຫອນໄກ່, ຕິດເອດມາໃສ່ອີກ. ນັບຈາກນີ້ເປັນຕົ້ນໄປ ພວກເຮົາທຸກຄົນຈະຫຼຸດຜ່ອນການຊຸມແຊວທ້າຍອາທິດທີ່ບໍ່ຈຳເປັນ, ຢຸດໃຊ້ເດັກນ້ອຍໄປຊື້ເບຍມາໃຫ້ກິນ, ຫຼຸດຜ່ອນການມອບເບຍເປັນລາງວັນຫຼັງຫຼິ້ນກິລາ. ດັງໆ ຫຼຸດຜ່ອນການມອບເບຍເປັນລາງວັນ. ຫຼິ້ນກິລາແລ້ວໃຫ້ກັບໄປຫາຄອບຄົວ. ຢຸດພິສູດຄວາມຮັກດ້ວຍການຊູຊີກັນກິນເບຍ. ທ້າຍສຸດນີ້ ຂ້າພະເຈົ້າຢາກຝາກກອນຂອງທ່ານ ນາລິນ ກະວີ ຝາກມາວ່າ ເພາະວ່າຮັກ ເພາະຫວັງດີ ເພາະຫ່ວງເຈົ້າ ຈຶ່ງຂໍເລົ່າທ່ານກະວີຄະຕິເຕືອນ ເຖິງນັກດື່ມສຸລາເມລືມກັບເຮືອນ ໃຫ້ເວລາກັບໝູ່ເພື່ອນເໜືອຄອບຄົວ. ມີຫຼາຍຄົນເສຍຊັບສິນ ສິ້ນຊີວິດ ເພາະວ່າລິດຂອງທາດເຫຼົ້າຄວບຄຸມຕົນ, ຂັບຂີ່ເລັ່ງກວດໂວຫານນາບຄູ່ຄົນ, ໃຊ້ກຳລັງປະຈານຕົນຂາດຢາງອາຍ. ຢຸດໄດ້ແລ້ວ ຢອດຄຳຫວານໃສ່ນາງນ້ອງ, ຢຸດໄດ້ແລ້ວ ຄຳວ່າຕ້ອງເປັນຍິງເສີບກິນເຫຼົ້າ. ຢ່າໃຫ້ນ້ອງໜຸ່ມຍິງອຶດອັດໃຈ, ເພາະຍິງຊາຍມີສິດທິເທົ່າທຽມກັນ. ເຮົາປ່ຽນເຖາະ ຫຼັງກິລາຊຸມແຊວຕໍ່, ເຮົາປ່ຽນເນາະ ຕ້ອງນັ່ງແກ້ມດື່ມສັງສັນ. ເຮົາເຮັດໄດ້ຖ້າຫວັງດີຮັກຫ່ວງກັນ, ເພື່ອຕົວທ່ານ ເພື່ອຄົນຮັກ ເພື່ອສັງຄົມ. ມາຮ່ວມໃຈນຳກັນເຖາະ ຂ້ອຍ ແລະ ເຈົ້າ. ປະຕິຍານເປັນຄຳເວົ້າສັດຈະໃຈ ວ່າຈະຫຼຸດຜ່ອນການດື່ມສຸລາເມໄລ, ເພາະສຸດທ້າຍຄົນເສຍໃຈຄືຕົວເຮົາ.